ສະບາຍດີເນາະ, ໃນນີ້ອາຈານຈະມາແກ້ບົດແສງ ຈົບຊັ້ນ ມ.7 ໃນສົກຮຽນ 2024-2025 ເຊິ່ງເປັນວິຊາທຳມະຊາດເນາະ, ແຕ່ວ່າອາຈານຈະມາແກ້ສະເພາະພາກຟີຊິກ ກໍຄືໃນນີ້ຈະເປັນຫົວບົດແສງ ຫົວບົດ A ແລະ ຈະແກ້ຢູ່ໃນພາກຟີຊິກຂໍ້ທີ 30 ເນາະ, ມັນຈະເປັນຂໍ້ທີ 30 ທີ່ມັນມີຂໍ້ທີ 28 29 ຂຶ້ນມາປະມານນີ້. ເຊິ່ງເວລານີ້ອາຈານຈະມາແກ້ຢູ່ໃນຂໍ້ 30 ເນາະ, ຢູ່ໃນຄລິບນີ້. ຂໍ້ 30 ນີ້ເພິ່ນຖາມຄຳຖາມມາກໍຄື ທໍ່ບາງໜຶ່ງເຄື່ອນທີ່ຄື້ນຕາມລວງ ອັນນະ ຕາມໜ້າຄອຍເນາະ, ຕາມໜ້າຄອຍ ດ້ວຍຄວາມໄວທຳອິດ 3 ແມັດຕໍ່ວິ. ຖ້າອັດຕາດຶງດູດຂອງໂລກແມ່ນ G ເທົ່າ 10 ເນາະ, ທໍ່ບາງຈະເຄື່ອນທີ່ຄື້ນໄດ້ສູງເທົ່າໃດເນາະ, ສູງສຸດເທົ່າໃດ? ກໍຖ້າເປັນການແຕ້ມຮູບເປັນຕົວຢ່າງໃຫ້ເບິ່ງນີ້ ກໍຈະປະມານ ອາຈານຈະແຕ້ມຮູບໃຫ້ເບິ່ງເນາະ, ກໍຄືແບບພື້ນອຽງແນວນີ້ເນາະ, ພື້ນອຽງແນວນີ້ ແລ້ວກໍທໍ່ບາງ ເອົາເປັນທໍ່ວົງກົມເນາະ, ທໍ່ບາງແນວນີ້ ເອົາເປັນປ່ຽນສີ ທໍ່ບາງມັນຈະເຄື່ອນທີ່ຄື້ນເນາະ, ເຄື່ອນທີ່ຄື້ນທຳອິດນີ້ມັນມີຄວາມໄວ 3 ແມັດຕໍ່ວິ, ຕົວນີ້ຫັ້ນເນາະ, ແລ້ວຢາກຮູ້ວ່າມັນຂຶ້ນໄດ້ໄປສູງເທົ່າໃດ, ຂຶ້ນໄດ້ໄປສູງເທົ່າໃດ. ອັນນີ້ຈັດຕົວຢ່າງວ່າຖ້າມັນຂຶ້ນໄປຮອດຈຸດໃດຈຸດໜຶ່ງນີ້ເນາະ, ຈຸດນີ້ນີ້ມັນຈະທຽບໃສ່ກັບລວງທີ່ມັນຂຶ້ນມາເປັນຄວາມສູງເນາະ, ເປັນຄວາມສູງ H ຕົວນີ້, ເຊິ່ງຕົວນີ້ຄືຄ່າ H, H ນີ້ແມ່ນຄ່າຄວາມສູງທີ່ເຮົາຕ້ອງການຊອກຢູ່ໃນບົດນີ້ເນາະ. ສະນັ້ນໃນການຄື້ນນີ້ແມ່ນ ມັນກໍມີການເຄື່ອນທີ່ ກໍຄືລວມທັງການເຄື່ອນທີ່ໝູ່, ການເຄື່ອນທີ່ປິ່ນ ແລ້ວກໍການເຄື່ອນທີ່ຊື່ ແລ້ວກໍສູບພະລັງງານອີກເນາະ, ສູບພະລັງງານອີກ. ສະນັ້ນເວລາຖ້າເຈີບົດຮຽນແບບນີ້ແມ່ນພວກນ້ອງຄິດໄດ້ຫຼາຍສູດເນາະ, ຄິດໄດ້ຫຼາຍສູດ. ອາດຈະເປັນສູດແບບ ຂຽນສູດຕົວຢ່າງຄ່າວໆໃຫ້ເບິ່ງເນາະ. ສູດໃນການເຄື່ອນທີ່ປິ່ນກໍອາດຈະມີ ເອົາເປັນເຄື່ອນທີ່ຊື່ກ່ອນ ເພາະວ່າມັນມີຄວາມໄວຊື່ເນາະ, ມັນຈະມີ VT ກຳລັງສອງລົບ V0 ກຳລັງສອງເທົ່າ 2AH ບໍ່ແມ່ນນັ້ນໄປເນາະ, ຫຼືວ່າ VT ລົບ V0 ເທົ່າ A ຄູນ T ແມ່ນນັ້ນ ຄືວ່າພວກນີ້ກໍມັນບໍ່ມີສ່ວນເວລານີ້ເນາະ, ທີ່ເພິ່ນໃຫ້ມາມັນມີແຕ່ສອງຄ່າ ກໍຄືຄ່າຄວາມໄວກັບຄ່າ G ໃຫ້ເຮົາຊອກຫາ H ແນວນີ້ນະ. ມັນຈະເປັນກໍລະນີເຮົາແກ້ໂດຍອີງໃສ່ສູດຂອງພະລັງງານເນາະ, ພະລັງງານ ໂດຍທີ່ ອັນນີ້ຈະແກ້ຫຍໍ້ໆເນາະ, ແກ້ຫຍໍ້ໆ. ອັນນີ້ມັນຈະເປັນພະລັງງານເດີນເຄື່ອງເທົ່າກັບພະລັງງານທ່າຕັ້ງເນາະ. ພະລັງງານເດີນເຄື່ອງມັນມີຢູ່ໃນ ພະລັງງານເດີນເຄື່ອງມັນມີຢູ່ທາງລຸ່ມ ທາງພື້ນຕົວນີ້. ພະລັງງານທ່າຕັ້ງມັນຈະມີຢູ່ເທິງເນາະ. ເມື່ອມັນຂຶ້ນໄປສູງແລ້ວ ມັນຈະມີຄວາມສູງ ແລ້ວກໍມີພະລັງງານທ່າຕັ້ງ. ສ່ວນຕົວຢູ່ທາງລຸ່ມນີ້ແມ່ນມັນມີພະລັງງານເດີນເຄື່ອງ ເພາະວ່າຕອນນີ້ມັນມີຄວາມໄວສູງສຸດເນາະ. ແລ້ວເນື່ອງຈາກທໍ່ບາງຕົວນີ້ມັນຄ່ອຍໆໄປ ຄ່ອຍໆໄປຈົນໄປຢຸດຢູ່ນີ້. ຕອນມັນໄປຢຸດຢູ່ນີ້ ຄືບໍ່ມີຄວາມໄວແລ້ວ ແລ້ວກໍບໍ່ມີພະລັງງານເດີນເຄື່ອງ ຢູ່ໃນຈຸດທີ່ມີຄວາມສູງສຸດທ້າຍຫັ້ນເນາະ. ສະນັ້ນກໍເລີຍເປັນສູດຄິດໄລ່ພະລັງງານເດີນເຄື່ອງກັບພະລັງງານທ່າຕັ້ງ. ຕົວນີ້ເຮົາຈະໄດ້ໃຊ້ ອາຈານຈະຂຽນຫຍໍ້ເລີຍເນາະ, ກໍຄືພະລັງງານເດີນເຄື່ອງຈາກຢູ່ພື້ນຫັ້ນເທົ່າກັບພະລັງງານທ່າຕັ້ງຢູ່ເທິງຫັ້ນເນາະ, ເປັນ P ແບບນີ້. ແຕ່ພະລັງງານເດີນເຄື່ອງນີ້ມັນມີສອງພະລັງງານເນາະ, ເພາະວ່າເນື່ອງຈາກທໍ່ບາງນີ້ ຮູບຂອງທໍ່ບາງເນາະ, ຮູບຂອງທໍ່ບາງ ມັນເຄື່ອນທີ່ ມັນຈະປິ່ນໄປນຳເນາະ, ມັນຈະປິ່ນໄປ ປິ່ນໄປ ປິ່ນໄປ ໄປຕາມພື້ນເນາະ, ໄປຕາມພື້ນ ຈະປິ່ນ ປິ່ນ ປິ່ນ ປິ່ນນີ້ໄປຕາມພື້ນໄປ. ສະນັ້ນໃນການເຄື່ອນທີ່ມັນຈະໄປນີ້ກໍປິ່ນແດ່, ສະນັ້ນມັນມີສອງພະລັງງານເດີນເຄື່ອງ. ສອງພະລັງງານເດີນເຄື່ອງ ກໍຄືພະລັງງານເດີນເຄື່ອງຊື່ເນາະ ຕົວນີ້ ຕົວພະລັງງານເດີນເຄື່ອງກໍຈະເປັນ ໜຶ່ງສ່ວນສອງ mv ກຳລັງສອງ ອັນນີ້ເປັນພະລັງງານເດີນເຄື່ອງຊື່ ແລ້ວກໍບວກໃສ່ກັບພະລັງງານເດີນເຄື່ອງໃນການເຄື່ອນທີ່ປີ້ນອີກເນາະ ໃນການເຄື່ອນທີ່ປີ້ນ ຈະເປັນໜຶ່ງສ່ວນສອງ I ໂອເມກາກຳລັງສອງ ໂອເມກາແມ່ນຄວາມໄວໝູ່ I ແມ່ນໂມເມັນອື້ງຕຶງເນາະ ເຊິ່ງດຽວນີ້ມັນຈະເທົ່າກັບພະລັງງານທ່າຕັ້ງເນາະ ຈະເປັນ mgh ແນວນີ້ເນາະ mgh ແນວນີ້ ແລ້ວຕົວ h ຄືຕົວທີ່ເຮົາຕ້ອງການຊອກ ແຕ່ວ່າດຽວນີ້ເຮົາຍັງບໍ່ຊອກເທື່ອເນາະ ເຮົາໄປເບິ່ງຄ່າຂອງ I ກັບໂອເມກາກ່ອນ I ກັບໂອເມກາ ຕົວ I ນີ້ໂມເມັນອື້ງຕຶງມັນຈະຂຶ້ນຢູ່ກັບຮູບທໍ່ບາງ ອັນນີ້ແມ່ນເຈາະຈົງເລີຍເນາະ ໂມເມັນອື້ງຕຶງນີ້ມັນຂຶ້ນກັບຮູບທີ່ເອີ້ນວ່າທໍ່ບາງຢູ່ບ່ອນນີ້ ຖ້າຄັນຖາມເພິ່ນປ່ຽນວ່າເປັນຮູບແຜ່ນມົນບໍ່ ຮູບວົງມົນບໍ່ ແບບນັ້ນໄປແລ້ວ ຕົວ I ຈະມີຄ່າຕ່າງເນາະ ມັນຈະມີສູດຢູ່ໃນປຶ້ມ ມ.7 ຢູ່ ສະນັ້ນໃຫ້ເຈາະຈົງເລື່ອງຮູບນີ້ເນາະ ສະນັ້ນຄືອາຈານຈະຂຽນຕົວ I ເວລານີ້ຕົວ I ນີ້ມັນມີຄ່າເທົ່າ n ຄູນ r ກຳລັງສອງເນາະ ສ່ວນວ່າໂອເມກາ ຫຼືວ່າຄວາມໄວໝູ່ ຈະມີຄ່າແມ່ນ v ສ່ວນ r ແນວນີ້ v ສ່ວນ r ເນັ້ນຕື່ມອີກຮອບໜຶ່ງເນາະ ຖ້າກໍລະນີເປັນ I ເທົ່າ n r ກຳລັງສອງ ແມ່ນເປັນຮູບທໍ່ບາງ ແຕ່ວ່າຖ້າບາງເທື່ອເພິ່ນປ່ຽນວ່າ ອັນຮູບທໍ່ບາງນີ້ ບໍ່ແມ່ນລະ ເພິ່ນປ່ຽນ ຄັນຖາມວ່າເປັນຮູບແຜ່ນມົນເນາະ ແຜ່ນມົນ ແບບນີ້ລະ ສະນັ້ນຕົວ I ມັນຈະບໍ່ແມ່ນຕົວນີ້ແລ້ວເດີ ຕົວ I ມັນຈະບໍ່ແມ່ນຕົວນີ້ແລ້ວ ມັນຈະຕ່າງອອກໄປເນາະ ຕົວ I ມັນຈະເທົ່າ ໜຶ່ງສ່ວນສອງ n r ກຳລັງສອງແນວນີ້ແລ້ວເນາະ ມັນຢູ່ໃນປຶ້ມ ມ.7 ນັ້ນເອງ ໂອເຄ ໂອເຄ ເຮົາໄປຕໍ່ເລີຍ ໄປແກ້ຕໍ່ເລີຍ ເນື່ອງຈາກວ່າ I ເທົ່າເທົ່ານີ້ ໂອເມກາເທົ່າເທົ່ານີ້ ສະນັ້ນເຮົາກໍຈະໄດ້ຢູ່ ຄືເຮົາຈະຂຽນຮູບຮ່າງເດີມມາກ່ອນເນາະ ຈະເປັນ ໜຶ່ງສ່ວນສອງ mv ກຳລັງສອງ ນີ້ຂຽນຄືເກົ່າ ບວກໜຶ່ງສ່ວນສອງ I ເນາະ I ເຮົາຈະຂຽນເປັນຕົວນີ້ເນາະ nr ກຳລັງສອງ ກໍຈະເປັນ nr ກຳລັງສອງ ແລ້ວກໍໂອເມກາກຳລັງສອງ ໂອເມກາກໍເຮົາຈະແທນດ້ວຍ v ສ່ວນ r ເນາະ ກໍຈະເປັນ ໂອເມກາແມ່ນ v ສ່ວນ r ທັງໝົດກຳລັງສອງ ຢ່າງນີ້ ເທົ່າສອງ ບໍ່ແມ່ນ 2gh ເນາະ mgh ແລ້ວເຮົາກໍຈະແກ້ຕົວນີ້ຕໍ່ໄປອີກກ່ອນ ຄັດໃຫ້ມັນເຫຼືອນ້ອຍສຸດເນາະ ໜຶ່ງສ່ວນສອງ mv ກຳລັງສອງນີ້ ເທົ່າໄປໜຶ່ງສ່ວນສອງ nr ກຳລັງສອງ ກຳລັງສອງຂອງຕົວນີ້ຈະຄູນເຂົ້າມາເນາະ ຈະເປັນ v ກຳລັງສອງສ່ວນ r ກຳລັງສອງ ແບບນີ້ເທົ່າກັບ mgh ແບບນີ້ ແລ້ວເຮົາກໍຈະໄດ້ຢູ່ວ່າ r ກຳລັງສອງຫານ r ກຳລັງສອງ ຕົວນີ້ກໍຈະໝົດໄປເນາະ ໝົດໄປ ແລ້ວສຸດທ້າຍຈະໄດ້ ໜຶ່ງສ່ວນສອງ mv ກຳລັງສອງ ບວກໜຶ່ງສ່ວນສອງ ອັນນີ້ເຫຼືອ n ເນາະ ເຫຼືອ n ຕົວນີ້ ແລ້ວກໍ v ກຳລັງສອງຕົວນີ້ ສະນັ້ນຈະເປັນ mv ກຳລັງສອງຄືກັນ ເທົ່າຫຍັງ mgh ແບບນີ້ເນາະ ອັນນີ້ ບາດນີ້ມາເບິ່ງຕົວທາງໜ້ານີ້ ມັນຈະເປັນໜຶ່ງສ່ວນສອງ ໜຶ່ງສ່ວນສອງເນາະ ກໍຄື 0.5 ອັນນີ້ແມ່ນ mv ກຳລັງສອງຄືກັນແລ້ວ ສະນັ້ນຕົວໜຶ່ງສ່ວນສອງເຮົາເອົາມາບວກກັນ 0.5 ນີ້ບວກ 0.5 ເນາະ 0.5 ບວກ 0.5 ນີ້ມັນຈະອອກໜຶ່ງ ອອກໜຶ່ງເນາະ ສະນັ້ນທັງໝົດນີ້ມັນຈະກາຍມາເປັນ ໜຶ່ງ mv ກຳລັງສອງ ແນວນີ້ຫັ້ນລະ ແຕ່ວ່າໜຶ່ງນີ້ເຮົາບໍ່ຕ້ອງຂຽນກໍໄດ້ເນາະ ໜຶ່ງນະ ສະນັ້ນສຸດທ້າຍກໍເຫຼືອ mv ກຳລັງສອງ ເທົ່າກັບອັນ mgh ເນາະ ສະນັ້ນສູດສຸດທ້າຍແມ່ນຈະເປັນ mv ກຳລັງສອງເທົ່າ mgh ແບບນີ້ ເຊິ່ງ n ຢູ່ທັງສອງເບື້ອງນີ້ ຄັດກັນອອກກໍໄດ້ເນາະ ສະນັ້ນເຫຼືອແມ່ນເທົ່າໃດ? ເຮົາເຫຼືອແມ່ນຈະເປັນ v ກຳລັງສອງເທົ່າ g GH ເຮົາຕ້ອງການແມ່ນຄ່າຂອງ H ຕໍ່ຢູ່ນີ້ເນາະ ຖອນ H ອອກຢູ່ V ກຳລັງສອງສ່ວນ G ອັນນີ້ແທນເລີຍ V ກຳລັງສອງແມ່ນຕາມໃນຄຳຖາມກໍຄື 3 ເນາະ G ແມ່ນ 10 ຈະໄດ້ຢູ່ 10 ເອົາເປັນ 3 ກ່ອນ 3 ກຳລັງສອງສ່ວນ 10 ເນາະ ອອກເປັນເທົ່າໃດ? 9 ສ່ວນ 10 H ອອກຢູ່ 9 ຫານ 10 ກໍອອກ 0.9 ເນາະ 0.9 ຫົວໜ່ວຍແມ່ນແມັດ ແນວນີ້ເນາະ ຄວາມສູງທີ່ມັນຂຶ້ນໄດ້ສູງສຸດ. ສະນັ້ນ ຄຳຕອບເຮົາຈະເຫັນເລີຍ ຄຳຕອບແມ່ນຂໍ້ທີ ຂໍ້ ງ ເນາະ ເປັນຂໍ້ສຸດທ້າຍ ໃຫ້ມັນຕົງກັບຄຳຖາມຕົວນີ້. ອັນນີ້ຄືສູດໃນການຈະຄິດໄລ່ເນາະ ຄືເພິ່ນເອົາມາສອງຄ່າ ເພິ່ນເອົາມາສອງຄ່າ ໂດຍເປັນຄ່າ V ກັບຄ່າ G ແຕ່ວ່າຕອນເຮົາແກ້ນີ້ ມັນກໍສູດມັນຍາວເຕີບເນາະ ສູດຍາວເຕີບ ແລ້ວສຸດທ້າຍກໍມາອອກຄ່າກໍງາມໆຢູ່ເນາະ 9 ຫານ 10 ອອກ 0.9 ຄືຄຳຕອບ. ສະນັ້ນຢູ່ໃນຂໍ້ທີ 30 ຂອງບົດເສັງຈົດຊັ້ນ 2024 25 ໃນຊັ້ນ ມ.7 ວິຊາທຳມະສາດເນາະ ກໍຈະປະມານນີ້. ໂອເຄ.